ໃນວັນທີ 16 ຕຸລາ 2025 ແຂວງເຊກອງໄດ້ເປີດບັ້ນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຢ່າງເປັນທາງການ, ໂດຍພາຍໃຕ້ການເປັນປະທານຂອງທ່ານ ຂັນຕິ ສີລະວົງສາ ຮອງເລຂາພັກແຂວງ, ປະທານອົງການປົກຄອງແຂວງ, ຫົວໜ້າຄະນະຊີ້ນຳການສຳຫຼວດຂັ້ນແຂວງ, ມີທ່ານ ສີສະໝຸດ ຄຳວານວົງສາ ຮອງຫົວໜ້າສູນສະຖິຕິແຫ່ງຊາດ, ຄະນະຊີ້ນຳລະດັບຊາດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5, ມີບັນດາພະນັກງານຫຼັກແຫຼ່ງຈາກພະແນກການ ແລະ ຂະແໜງການກ່ຽວຂ້ອງເຂົ້າຮ່ວມ. ທ່ານ ຂັນຕິ ສີລະວົງສາ ໄດ້ກ່າວເປີດວ່າ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ແມ່ນການສຳຫຼວດໜຶ່ງທີ່ມີຄວາມສຳຄັນ ແລະ ຈຳເປັນຕ້ອງໄດ້ຈັດຕັ້ງປະຕິບັດສຳລັບບັນດາປະເທດທີ່ຢູ່ໃນພາກພື້ນ ແລະ ສາກົນໃນທຸກໆ 10 ປີ, ພາຍໃຕ້ຂໍ້ແນະນຳຂອງໜ່ວຍງານສະຖິຕິຂອງອົງການສະຫະປະຊາຊາດ, ເຊິ່ງລັດຖະບານແຫ່ງລາວກໍໄດ້ດຳເນີນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດມາແລ້ວສີ່ຄັ້ງ, ເລີ່ມແຕ່ປີ 1985 ເຖິງປີ 2015. ຈາກການສຳຫຼວດຄັ້ງທີ 4 ລ່າສຸດໃນປີ 2015 ຊີ້ໃຫ້ເຫັນວ່າ ພົນລະເມືອງລາວມີ 6.4 ລ້ານຄົນ ແລະ ຄາດຄະເນໃນປີ 2025 ຈະມີປະມານ 7.8 ລ້ານຄົນ. ແຕ່ໃນສະເພາະຢູ່ແຂວງເຊກອງ, ຈາກຜົນຂອງການສຳຫຼວດຄັ້ງທີ 4 ລ່າສຸດ, ມີພົນລະເມືອງ 114,880 ຄົນ, ອັດຕາການເຕີບໂຕເທົ່າກັບ 2.89 ສ່ວນຮ້ອຍຕໍ່ປີ ແລະ ຄາດຄະເນໃນປີ 2025 ພົນລະເມືອງຂອງແຂວງຈະມີປະມານ 141,663 ຄົນ. ທ່ານ ຂັນຕິ ສີລະວົງສາ ກ່າວຕື່ມວ່າ ການສຳຫຼວດພົນລະເມືອງຄັ້ງທີ 5 ນີ້ ແມ່ນມີຄວາມຈຳເປັນ ແລະ ສຳຄັນ ເພາະເປັນການເກັບກຳຂໍ້ມູນສະຖິຕິຕ່າງໆ ເພື່ອຢັ້ງຢືນການບັນລຸເປົ້າໝາຍທີ່ສຳຄັນ ແລະ ເຂົ້າໃຈເຖິງບັນຫາການປ່ຽນແປງຂອງພົນລະເມືອງລາວໃນປັດຈຸບັນກໍຄືອະນາຄົດ, ເປັນຕົ້ນ ອັດຕາການຕາຍ, ການຈະເລີນພັນ, ການມີວຽກເຮັດງານທຳ, ການຍົກຍ້າຍ, ການເຂົ້າເຖິງການບໍລິການທາງດ້ານການສຶກສາ ແລະ ສາທາລະນະສຸກ, ຄຸນນະພາບທີ່ຢູ່ອາໄສ, ເພາະເງື່ອນໄຂເຫຼົ່ານີ້ລ້ວນແຕ່ເປັນປັດໄຈອັນສຳຄັນທີ່ສົ່ງຜົນຕໍ່ການປ່ຽນແປງໂຄງປະກອບຂອງພົນລະເມືອງ, ການຂະຫຍາຍກາລະໂອກາດໃຫ້ແກ່ການແກ້ໄຂຄວາມທຸກຍາກ, ສ້າງຄວາມສົມດຸນຂອງຕະຫຼາດແຮງງານ, ການພັດທະນາຊັບພະຍາກອນມະນຸດ ແລະ ການພັດທະນານະວັດຕະກຳເຕັກໂນໂລຊີ. ຄວາມໜາແໜ້ນຂອງພົນລະເມືອງທີ່ເພີ່ມຂຶ້ນ ກໍບົ່ງບອກເຖິງຄວາມສຳຄັນຂອງການພັດທະນາຕົວເມືອງ ແລະ ສ້າງເງື່ອນໄຂການສະໜອງບໍລິການໂຄງລ່າງພື້ນຖານຂອງລັດຖະບານໄດ້ຢ່າງມີປະສິດທິຜົນ. ໃນວາລະນີ້ຍັງໄດ້ຜ່ານບົດລາຍງານການກະກຽມສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ຢູ່ຂັ້ນແຂວງ. ຈາກນັ້ນກໍໄດ້ມີການຕັດແຖບຜ້າເປີດປ້າຍ ເພື່ອຢັ້ງຢືນການເປີດບັ້ນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ຢູ່ແຂວງເຊກອງຢ່າງເປັນທາງການ. ທີ່ຖະແຫຼງຂ່າວໄດ້ຈັດຂຶ້ນໃນວັນທີ 20 ຕຸລາ 2025 ທີ່ວິທະຍາໄລສິລະປະແຫ່ງຊາດ, ໂດຍການເຂົ້າຮ່ວມຂອງທ່ານ ແກ້ວວິໄລສັກ ແສນສັກດາ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ທ່ານ ວິລະພັນ ຊາພູວົງ ຜູ້ອຳນວຍການວິທະຍາໄລສິລະປະແຫ່ງຊາດ ແລະ ທ່ານ ລັດຕະນະກອນ ອິນສີຊຽງໃໝ່ ຜູ້ອຳນວຍການບໍລິສັດເຂົ້າໜຽວການສະແດງ ແລະ ໂຮງລະຄອນ, ພ້ອມດ້ວຍບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ລັດຕະນະກອນ ອິນສີຊຽງໃໝ່ ໄດ້ລາຍງານໃຫ້ຮູ້ວ່າ ງານບຸນການສະແດງລະຄອນໄວໜຸ່ມອາຊຽນ ຫຼື AYTF ໄດ້ຮັບການຈັດຕັ້ງເປັນຄັ້ງທຳອິດໃນປີ 2016 ໂດຍໂຮງລະຄອນທີ່ມີຊື່ວ່າ ບັສ ປະເທດສິງກະໂປ ເພື່ອເປັນຂົວເຊື່ອມຕໍ່ການເຕົ້າໂຮມບັນດາປະເທດ ແລະ ວັດທະນະທຳຂອງອາຊີ ໃຫ້ຖືກເຜີຍແຜ່ໂດຍຜ່ານພະລັງຂອງໂຮງລະຄອນ, ເພື່ອສ້າງເຄືອຂ່າຍທີ່ເຂັ້ມແຂງຂອງນັກສິລະປະໃນພາກພື້ນ ແລະ ສ້າງເວທີທີ່ມີການເຄື່ອນໄຫວ, ມີຜົນກະທົບທາງບວກໃນການພັດທະນາສິລະປະ. ນັບຕັ້ງແຕ່ມີການຈັດງານໃນປີ 2017 AYTF ໄດ້ເຕີບໃຫຍ່ກາຍເປັນໜຶ່ງໃນເຄືອຂ່າຍສິລະປະຊາວໜຸ່ມທີ່ຂະຫຍາຍໄວທີ່ສຸດໃນອາຊີ, ເຊິ່ງໄດ້ມີການເຂົ້າຮ່ວມຂອງໄວໜຸ່ມຫຼາຍກວ່າ 1.5 ລ້ານຄົນ ມາຈົນເຖິງປັດຈຸບັນ. ໃນປີນີ້ຈັດຂຶ້ນພາຍໃຕ້ຫົວຂໍ້ ຄວາມກົມກຽວກັນໃນຊຸມຊົນ. ງານບຸນເຕົ້າໂຮມເອົາ 30 ທີມທີ່ມາຈາກທົ່ວອາຊີໃນ 15 ສັນຊາດ, ເຊິ່ງຜູ້ຊົມຈະໄດ້ຮັບຊົມການສະແດງຫຼາຍກວ່າ 30 ລາຍການ, 20 ກອງປະຊຸມຝຶກທັກສະ ແລະ ກິດຈະກຳການສ້າງຊຸມຊົນທີ່ສົ່ງເສີມການຮ່ວມມື ແລະ ຄວາມເຂົ້າໃຈຜ່ານການຮ່ວມມືທີ່ມາຈາກຄວາມຫຼາກຫຼາຍທາງວັດທະນະທຳ ແລະ ຄວາມເຂົ້າໃຈ. ຖືວ່າງານຄັ້ງນີ້ເປັນຄັ້ງທຳອິດໃນການນຳເອົາການສະແດງລະຄອນຫຸ່ນມານຳສະເໜີເປັນຮູບແບບສິລະປະທີ່ມີຄວາມໂດດເດັ່ນ. ການຄົ້ນຫາຈຸດຕັດທີ່ເປັນເອກະລັກສະເພາະເພື່ອເຊື່ອມໃສ່ກັບ ປະເດັນທາງສຸຂະພາບຈິດ, ໂດຍໄດ້ຮັບການສະໜັບສະໜູນຈາກຄະນະຊາວໜຸ່ມແຫ່ງຊາດຈາກປະເທດສິງກະໂປ, ຈາກກອງທຶນຊາວໜຸ່ມອາຊຽນ. ໂອກາດນີ້ ທ່ານ ແກ້ວວິໄລສັກ ແສນສັກດາ ກໍໄດ້ມີຄຳເຫັນວ່າ ການຈັດງານໃນຄັ້ງນີ້ມີຈຸດປະສົງຕົ້ນຕໍເພື່ອສ້າງໂອກາດ ແລະ ສົ່ງເສີມຄວາມສາມາດຂອງໄວໜຸ່ມ ໃນການສ້າງສັນການສະແດງທີ່ຈະເປັນຕົວແທນຈາກເກົ້າຕົວເມືອງໃນນະຄອນຫຼວງວຽງຈັນ ທີ່ຈະໄດ້ມີການແຂ່ງຂັນຄັດເລືອກເອົາຕົວແທນໂດຍການຮ່ວມມືກັບສູນກາງຊາວໜຸ່ມ ແລະ ພະແນກສຶກສານະຄອນຫຼວງ. ງານບຸນປີນີ້ຈະເປັນງານທີ່ສ້າງແນວຄວາມຄິດ ແລະ ແຮງບັນດານໃຈ ໃຫ້ແກ່ໄວໜຸ່ມທີ່ມີຄວາມສົນໃຈ ແລະ ມັກໃນການສະແດງ, ພ້ອມທັງສ້າງກິດຈະກຳພາຍໃນໃຫ້ເປີດກວ້າງ ແລະ ສ້າງໂອກາດໃນການແລກປ່ຽນຜົນງານ ແລະ ໄດ້ນຳສະເໜີຜົນງານການສະແດງທີ່ເປັນເອກະລັກຂອງຕົນກັບນັກສະແດງຕ່າງປະເທດ, ທັງເຄິ່ງອາຊີບ ແລະ ມືອາຊີບ. ພ້ອມກັນນັ້ນຍັງເປັນກິດຈະກຳຈະສ້າງສັນທາງດ້ານສັງຄົມ ທີ່ເປີດສາທາລະນະໃຫ້ເຂົ້າຊົມ, ຮັບຮູ້ເພີ່ມຕື່ມກ່ຽວກັບການບໍລິການທາງດ້ານການສະແດງໃນລາວ ໃຫ້ແກ່ຜູ້ທີ່ມາຮ່ວມງານ ແລະ ກໍເປັນການປະກອບສ່ວນເຂົ້າໃນວຽກງານການພັດທະນາດ້ານເສດຖະກິດສັງຄົມ ແລະ ວັດທະນະທຳຂອງປະເທດອີກດ້ວຍ. ພ້ອມນີ້ ທ່ານ ວິລະພັນ ຊາພູວົງ ຍັງໄດ້ມີຄຳເຫັນຕື່ມວ່າ ງານບຸນການສະແດງລະຄອນໄວໜຸ່ມອາຊຽນຂອງພວກເຮົາໃນຄັ້ງນີ້ ຈະໄດ້ຈັດຂຶ້ນໃນລະຫວ່າງວັນທີ 4 ຫາ 7 ທັນວາ 2025 ເຊິ່ງສະຖານທີ່ແມ່ນຈັດຢູ່ວິທະຍາໄລສິລະປະແຫ່ງຊາດ, ມີນັກສະແດງເຂົ້າຮ່ວມທັງໝົດ 30 ທີມຈາກປະເທດໃນອາຊຽນ, ປະເທດຍີ່ປຸ່ນ, ເນປານ ແລະ ສີລັງກາ, ຈຳນວນຫຼາຍກວ່າ 150 ຄົນ. ນອກນີ້ຍັງມີບັນດານັກສະແດງໜຸ່ມ, ນັກຮຽນ, ນັກສຶກສາ, ຄູອາຈານຈາກວິທະຍາໄລສິລະປະແຫ່ງຊາດ ແລະ ທີມເຂົ້າໜຽວ, ທີມຝັ່ງລາວ, ທີມດົງໂດກ, ສູນສຸຈິປຸລິ ເຂົ້າຮ່ວມເປັນຈຳນວນຫຼວງຫຼາຍ. ສຳລັບໄວໜຸ່ມຊາວນະຄອນຫຼວງວຽງຈັນທີ່ສົນໃຈເຂົ້າຮ່ວມງານແຂ່ງຂັນລະຄອນເວທີ ຫົວຂໍ້ ໄວໜຸ່ມສ້າງສັນລະຄອນສູ່ສັງຄົມຜາສຸກ ສາມາດສະໝັກໄດ້ແລ້ວຕັ້ງແຕ່ມື້ນີ້ໄປຈົນເຖິງວັນທີ 31 ພະຈິກ 2025 ບໍລິສັດເຂົ້າໜຽວ ເພື່ອຊິງລາງວັນຫຼາຍກວ່າ 40 ລ້ານກີບ. ງານບຸນທອດຖວາຍກະຖິນມະຫາສາມັກຄີ ທີ່ວັດພະບາດດ່ານສູງ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໃນປີນີ້ ໄດ້ຈັດຂຶ້ນລະຫວ່າງວັນທີ 18 ຫາ 19 ຕຸລາ 2025 ໂດຍການເປັນປະທານຜ້າມະຫາກະຖິນຂອງພໍ່ຄຳຫຼ້າ ແມ່ວັນແສງ ສີສົງຄາມ ກຸ່ມໂຮງແຮມວັນແສງ, ມີການນຳເມືອງ ພ້ອມດ້ວຍເຈົ້າພາບຮ່ວມຈາກຄອບຄົວອື່ນໆ, ລວມໄປເຖິງປະຊາຊົນພາຍໃນບ້ານເຂດໃກ້ຄຽງ ຮ່ວມກັນທຳບຸນ. ເຊິ່ງໃນມື້ທຳອິດ ວັນທີ 18 ຕຸລາ, ຄະນະສົງອອກຕົນຍາດໂຍມ ໄດ້ຫ້າງຫາກະກຽມຕັ້ງກອງກະຖິນ ແລະ ຟັງທຳມະເທດສະໜາຄົບງັນຕາມປະເພນີ. ຕໍ່ມາໃນວັນທີ 19 ຕຸລາ ແມ່ນໄດ້ມີພິທີຕັກບາດຢາດນ້ຳ ຖວາຍສັງຄະທານແດ່ພະສົງ ຕັ້ງແຕ່ 7 ໂມງເຊົ້າ ແລະ ຈາກນັ້ນກໍໄດ້ມີການເຕົ້າໂຮມຍາດໂຍມເຈົ້າສັດທາ ແລະ ຊາວພຸດທະສາສະນິກະຊົນ ແຫ່ຜ້າກະຖິນອ້ອມພັດທະສີມາຢ່າງເປັນຂະບວນຄຶກຄື້ນ. ເຊິ່ງພະອາຈານເກດ ທອງເສີມ ສີບຸນເຮືອງ ເຈົ້າອະທິການວັດພະບາດດ່ານສູງ ໄດ້ໃຫ້ສຳພາດວ່າ ການຈັດງານບຸນທອດຖວາຍກະຖິນມະຫາສາມັກຄີ ແມ່ນຈັດຂຶ້ນໃນທຸກປີ, ປີໜຶ່ງມີຄັ້ງດຽວ, ເພື່ອເປັນການຮັກສາຮີດຄອງປະເພນີອັນດີງາມຂອງຊາດລາວ, ກໍຄືຊາວພຸດທັງປວງ ໄດ້ຈັດຕັ້ງປະຕິບັດໄປເລື້ອຍໆ ເພື່ອສືບສານ ແລະ ເຜີຍແຜ່ໃຫ້ລູກຫຼານໄດ້ຮັບຮູ້ ແລະ ເຂົ້າໃຈ. ຈະເລີນພອນ. ບຸນກະຖິນ ປີໜຶ່ງມີໜຶ່ງຄັ້ງ, ວັດໜຶ່ງມີໜຶ່ງຫົນ, ໜຶ່ງຄາວຮັບໄດ້ພຽງໜຶ່ງຄົນ, ໜຶ່ງສ່ວນຜູ້ຖວາຍເປັນໜຶ່ງໃນໂລກາ. ບຸນກະຖິນປະຈຳປີຂອງວັດພະບາດດ່ານສູງມື້ນີ້ ວັນທີ 19 ຕຸລາ ຖືວ່າໄດ້ຮັບກຽດການເປັນເຈົ້າພາບຂອງທ່ານຄຳຫຼ້າ ແມ່ວັນແສງ ສີສົງຄາມ, ກຸ່ມໂຮງແຮມວັນແສງ ພ້ອມດ້ວຍລູກຫຼານຍາດຕິພີ່ນ້ອງ ໄດ້ເປັນເຈົ້າພາບຫຼັກເນາະ ໃນການສ້າງກອງກະຖິນປີນີ້. ເຮັດບຸນຕາມຮີດຄອງປະເພນີ ເປັນການສົ່ງເສີມຮີດຄອງປະເພນີທາງພຸດທະສາສະໜາ. ໃນຂະນະດຽວກັນນັ້ນ ກໍສາມາດລະດົມທຶນປັດໄຈໄດ້ຈຳນວນ 800 ກວ່າລ້ານ ແລະ ຈະຕຸປັດໄຈເງິນຄຳທັງໝົດນີ້ ຈະໄດ້ນຳໄປໃນການພັດທະນາວັດພະບາດດ່ານສູງ, ໂດຍສະເພາະກໍມີໂຄງການກຸຕິທີ່ກຳລັງກໍ່ສ້າງຢູ່ ແລ້ວກໍວັດພະບາດດ່ານສູງນີ້ເປັນວັດກວ້າງໃຫຍ່ໄພສານ, ຍັງມີໂຄງການຫຼາຍຢ່າງ, ໂດຍສະເພາະກໍຄືເລື່ອງທາງເນາະ, ເລື່ອງທາງ. ຖືວ່າການເຮັດບຸນກະຖິນປີນີ້ ຖືວ່າປະສົບຜົນສຳເລັດໃນຫຼາຍດ້ານ, ໂດຍສະເພາະກໍຄືດ້ານຮັກສາຮີດຄອງປະເພນີ, ອີກອັນໜຶ່ງກໍຄືດ້ານການລະດົມທຶນໃນການສ້າງສາພັດທະນາວັດວາອາຮາມ. ອາດຕະມາພາບໃນນາມເຈົ້າອະທິການວັດພະບາດດ່ານສູງ ກໍຕ້ອງຂ ຂໍຂອບໃຈນຳເຈົ້າພາບເຈົ້າສັດທາ, ການນຳພາກລັດ, ພ້ອມດ້ວຍພຸດທະສາສະນິກະຊົນ ພາຍໃນປະເທດ ແລະ ຕ່າງປະເທດ. ໃນປີນີ້ຖືວ່າມີສັດທາມາຈາກຫຼາຍພາກສ່ວນທີ່ໄດ້ມາຮ່ວມບຸນໃນຄັ້ງນີ້. ກໍຂໍໃຫ້ທ່ານທັງຫຼາຍມີອາຍຸໝັ້ນຍືນຍາວນານ, ມີຄວາມສຸກກາຍສະບາຍໃຈ, ມີກຳລັງແຮງກາຍແຮງໃຈໃນການດຳເນີນຊີວິດສືບຕໍ່ໄປ. ແລ້ວກໍພິເສດ ຂໍຝາກວັດພະບາດດ່ານສູງໄວ້ກັບທ່ານທັງຫຼາຍ ໄດ້ຕິດຕາມຮັບຊົມ ໄດ້ຮູ້ຂ່າວແລ້ວ ກໍຂໍຈະເລີນພອນໄດ້ເຂົ້າມາປະຕິບັດທຳ, ມານັ່ງສະມາທິ ຫຼືວ່າມາຊ່ວຍໃນການສ້າງກຸຕິ ຫຼືສ້າງທາງທີ່ວັດພະບາດດ່ານສູງ. ອັນນີ້ກໍຂໍຝາກໄວ້ກັບທຸກຄົນທຸກທ່ານ, ຂໍຝາກໄວ້ກັບທຸກຄົນທຸກທ່ານ. ທ້າຍສຸດນີ້ ຂໍໃຫ້ທ່ານທັງຫຼາຍຈົ່ງມີຄວາມສຸກຄວາມຈະເລີນ, ມີມະນຸດສົມບັດ, ສະຫວັນສົມບັດ ແລະ ພະນິບພານສົມບັດກັນທຸກທ່ານທຸກຄົນເທີນ. ສຳລັບງານບຸນຄັ້ງນີ້ ແມ່ນໄດ້ຮ່ວມວັດຖຸປັດໄຈ ລວມເປັນເງິນທັງໝົດ 800 ກວ່າລ້ານກີບ, ເຊິ່ງປັດໄຈສ່ວນນີ້ແມ່ນທາງວັດຈະນຳໄປພັດທະນາວັດດັ່ງກ່າວ, ເປັນຕົ້ນແມ່ນນຳໄປສ້າງກຸຕິໃຫ້ສຳເລັດ, ມີຄວາມສວຍງາມ, ກາຍເປັນບ່ອນກາບໄຫວ້, ຮ່ວມທຳບຸນ ແລະ ເປັນທີ່ເພິ່ງທາງດ້ານຈິດໃຈຂອງຍາດໂຍມຊາວພຸດໃນພາຍພາກໜ້າ. ພິທີດັ່ງກ່າວໂດຍການເຂົ້າຮ່ວມຂອງທ່ານ ວິລະພົງ ພົງດາລາ ຮອງປະທານຄະນະກຳມະການປົກຄອງເມືອງ, ມີຕາງໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ຫ້ອງການທີ່ກ່ຽວຂ້ອງ, ພ້ອມດ້ວຍແຂກຖືກເຊີນຈາກກຸ່ມບ້ານ ແລະ ປະຊາຊົນພາຍໃນບ້ານເຂົ້າຮ່ວມ. ໃນພິທີ ທ່ານ ຊຽງເພັດ ນາຍບ້ານກົກງິ້ວ ໄດ້ຂຶ້ນຜ່ານບົດສະຫຼຸບການສ້າງບ້ານ ແລະ ປະເມີນຄອບຄົວວັດທະນະທຳ ຕາມມາດຕະຖານຄອບຄົວ ແລະ ບ້ານວັດທະນະທຳຂອງບ້ານກົກງິ້ວ, ເຊິ່ງເປັນບ້ານເຜົ່າກຶມມຸ, ມີທັງໝົດ 99 ຄອບຄົວ, ພົນລະເມືອງ 522 ຄົນ, ຍິງ 247 ຄົນ, ມີ 378 ແຮງງານ. ປະຊາຊົນສ່ວນໃຫຍ່ເຮັດອາຊີບການປູກຝັງລ້ຽງສັດ ແລະ ປູກພືດເຊັ່ນ ປູກໝາກງາ, ປູກສາລີ, ປູກໝາກເດືອຍ, ພືດຜັກຕ່າງໆ, ລ້ຽງສັດ, ງົວ, ຄວາຍ, ໝູ, ແບ້ ແລະ ສັດປີກ. ຄຽງຄູ່ກັນນັ້ນ, ອົງການປົກຄອງບ້ານ ແລະ ປະຊາຊົນຍັງໄດ້ປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ກໍຄືຮີດຄອງຂອງເຜົ່າ, ເຊິ່ງສະແດງອອກໃນບຸນປະຈຳເຜົ່າ ໃຫ້ລູກຫຼານໄດ້ສືບທອດກັນມາຈົນເຖິງປັດຈຸບັນ. ຈາກນັ້ນກໍໄດ້ຜ່ານຂໍ້ຕົກລົງຂອງປະທານຄະນະກຳມະການປົກຄອງເມືອງ ວ່າດ້ວຍການຮັບຮອງເອົາຄອບຄົວວັດທະນະທຳ ແລະ ຂໍ້ຕົກລົງຂອງປະທານຄະນະກຳມະການປົກຄອງແຂວງຫຼວງພະບາງ ວ່າດ້ວຍການຢັ້ງຢືນຮັບຮອງເອົາບ້ານກົກງິ້ວ ເປັນບ້ານວັດທະນະທຳແຫ່ງທີ 56 ຂອງເມືອງຈອມເພັດ. ພ້ອມກັນນີ້, ທ່ານ ວິລະພົງ ພົງດາລາ ກໍໄດ້ມອບຂໍ້ຕົກລົງດັ່ງກ່າວນັ້ນໃຫ້ຄອບຄົວ ແລະ ບ້ານວັດທະນະທຳຢ່າງສົມກຽດ, ພ້ອມທັງມີຄວາມເຫັນໂອ້ລົມຕື່ມອີກ. ເພື່ອເປັນການປະກາດບ້ານ ແລະ ຄອບຄົວວັດທະນະທຳຂອງບ້ານກົກງິ້ວຢ່າງເປັນທາງການ, ທ່ານຮອງປະທານຄະນະກຳມະການປົກຄອງເມືອງ ແລະ ຜູ້ເຂົ້າຮ່ວມພິທີ ກໍໄດ້ເປີດປ້າຍບ້ານວັດທະນະທຳ ແລະ ລັ່ນຄ້ອງ 9 ບາດ ເພື່ອເປັນການປະກາດຮັບຮອງເອົາບ້ານກົກງິ້ວເປັນບ້ານວັດທະນະທຳຢ່າງເປັນທາງການ. ພິທີດັ່ງກ່າວໂດຍການເຂົ້າຮ່ວມຂອງທ່ານ ສັກດາ ແກ້ວມະນີໄຊ ປະທານຄະນະກຳມະການປົກຄອງເມືອງ, ທ່ານ ຈູ ສຽງຫຼີ ຮອງຜູ້ອຳນວຍການບໍລິສັດຝຸ່ນໂປຕາສອາຊີ ໂປຕາສສາກົນລາວຈຳກັດຜູ້ດຽວ ພ້ອມດ້ວຍຄະນະ, ມີບັນດາອຳນາດການປົກຄອງເມືອງທ່າແຂກ, ໜອງບົກ, ພາກສ່ວນທີ່ກ່ຽວຂ້ອງຈາກພາກລັດ, ອຳນາດການປົກຄອງບ້ານນາໂພທາ, ພະນັກງານວິຊາການຈາກພະແນກການທີ່ກ່ຽວຂ້ອງຂອງບໍລິສັດ ແລະ ປະຊາຊົນເຂົ້າຮ່ວມ. ທ່ານ ຫຼິວ ເຟີຍຫຼົງ ໄດ້ກ່າວວ່າ ບໍລິສັດອາຊີໂປຕາສ ໄດ້ທຳການຕັ້ງຫຼັກປັກຖານຢູ່ໃນປະເທດລາວເປັນເວລາ 10 ກວ່າປີແລ້ວ ແລະ ຖືເອົາດິນແດນແຫ່ງນີ້ເປັນບ້ານແຫ່ງທີສອງຂອງພວກເຮົາຢູ່ສະເໝີ ແລະ ຖືເອົາແນວຄິດທີ່ວ່າລາວຈີນເປັນຄອບຄົວດຽວກັນ ໂດຍໄດ້ສະແດງອອກທຸກໆການເຄື່ອນໄຫວທີ່ພວກເຮົາໄດ້ຈັດຕັ້ງປະຕິບັດ ເພື່ອແກ້ໄຂບັນຫາປະຊາຊົນ ແລະ ພະນັກງານຂອງຕົນ. ພ້ອມກັນນັ້ນກໍເຂົ້າໃຈດີວ່າ ການເກັບກ່ຽວເຂົ້ານາແມ່ນຄວາມມຸ່ງຫວັງຂອງຊາວກະສິກອນຂອງພວກເຮົາ ແລະ ເປັນໝາກຫົວໃຈອັນໜຶ່ງຂອງເພື່ອນຮ່ວມງານຄົນລາວ. ຕໍ່ກັບບັນຫານີ້, ທາງບໍລິສັດໄດ້ເອົາໃຈໃສ່ໃນການແກ້ໄຂຄວາມເປັນຫ່ວງເປັນໃຍ ແລະ ຄວາມກັງວົນຂອງຊາວກະສິກອນໃນທ້ອງຖິ່ນ ແລະ ເພື່ອນຮ່ວມງານຂອງຄົນລາວ, ໂດຍເລີ່ມຈາກລາຍລະອຽດເລັກນ້ອຍ. ພ້ອມກັນນັ້ນກໍຮູ້ສຶກດີໃຈ ແລະ ເປັນກຽດທີ່ໄດ້ເປັນສ່ວນໜຶ່ງຂອງວຽກງານການເກັບກ່ຽວເຂົ້ານາປີຂອງແຂວງຄຳມ່ວນ. ນັບແຕ່ບໍລິສັດໄດ້ເລີ່ມໂຄງການເກັບກ່ຽວເຂົ້ານາປີ ໂດຍບໍ່ເກັບຄ່າ ກໍເປັນເວລາ 5 ປີແລ້ວ. ປັດຈຸບັນຈຳນວນຊາວນາຢູ່ໃນທ້ອງຖິ່ນ ແລະ ເພື່ອນຮ່ວມງານຄົນລາວທີ່ໄດ້ລົງທະບຽນ ແລະ ພື້ນທີ່ເກັບກ່ຽວເຂົ້ານາແລ້ວ ກໍໄດ້ເພີ່ມຂຶ້ນຢ່າງຕໍ່ເນື່ອງໃນແຕ່ລະປີ, ໂດຍອີງຕາມການຊີ້ນຳນຳພາຂອງຫົວໜ້າ ແລະ ບໍລິສັດໄດ້ນຳໃຊ້ລົດກ່ຽວເຂົ້າຈຳນວນສີ່ຄັນ ເພື່ອຄວບຄຸມເອົາໄລຍະການເກັບກ່ຽວໃຫ້ໄດ້ ແລະ ຮັບປະກັນການເກັບກ່ຽວໃຫ້ມີປະສິດທິຜົນ. ເຊິ່ງພິທີນີ້ບໍ່ພຽງແຕ່ເປັນການເລີ່ມຕົ້ນຄວາມສຸກຂອງການເກັບກ່ຽວເທົ່ານັ້ນ, ແຕ່ຍັງເປັນສັນຍະລັກທີ່ສຳຄັນ ແລະ ສະທ້ອນໃຫ້ເຫັນເຖິງອະນາຄົດທີ່ສວຍງາມຮ່ວມກັນລະຫວ່າງບໍລິສັດ ແລະ ປະຊາຊົນທ້ອງຖິ່ນ. ໃນຕໍ່ໜ້າແມ່ນຈະສືບຕໍ່ເພີ່ມທະວີການພັດທະນາແບບຍືນຍົງ, ແບບເຊື່ອມໂຍງ, ເຮັດແທ້ທຳຈິງ, ມີຄວາມຮັບຜິດຊອບ ແລະ ມີຜົນສຳເລັດຮ່ວມກັນ. ໃນໂອກາດນີ້, ທ່ານ ສັກດາ ແກ້ວມະນີໄຊ ໃນນາມຕາງໜ້າແກ່ຄະນະພັກ, ອຳນາດການປົກຄອງເມືອງ ແລະ ທ່ານນາຍບ້ານນາໂພທາ ກໍໄດ້ສະແດງຄວາມຊົມເຊີຍມາຍັງບໍລິສັດ ແລະ ມີຄວາມພາກພູມໃຈທີ່ທາງບໍລິສັດໄດ້ໃຫ້ການສະໜັບສະໜູນທາງເບື້ອງພາກລັດ, ສູນກາງ, ແຂວງ, ເມືອງ ແລະ ບ້ານທີ່ບໍລິສັດຕັ້ງຢູ່, ພ້ອມທັງໃຫ້ການຊ່ວຍເຫຼືອໃນການພັດທະນາພື້ນຖານໂຄງລ່າງຂອງບ້ານ, ການສ້າງວຽກເຮັດງານທຳໃນທ້ອງຖິ່ນ, ໂດຍສະເພາະກິດຈະກຳເກັບກ່ຽວເຂົ້ານາຊ່ວຍພະນັກງານ ແລະ ພໍ່ແມ່ປະຊາຊົນທີ່ມີພື້ນທີ່ການຜະລິດອ້ອມຂ້າງບໍລິສັດ. ໃນທ້າຍທິດຜ່ານມາ, ທ່ານ ວັນນາ ເຮືອງແກ່ນທ່ານ ປະທານຄະນະກຳມະການປົກຄອງເມືອງຄຳ ແຂວງຊຽງຂວາງ ພ້ອມດ້ວຍຄະນະໄດ້ລົງຢ້ຽມຢາມ, ຕິດຕາມຊຸກຍູ້ຜົນຜະລິດກະສິກຳທີ່ຖືກຜົນກະທົບຈາກພະຍາດລະດູແລ້ງ ທີ່ບ້ານໄຮ່ນຽງ, ບ້ານນາເມືອງ, ບ້ານພຽງດີ ແລະ ບ້ານທາງ. ການລົງຢ້ຽມຢາມຕິດຕາມຊຸກຍູ້ຜົນຜະລິດກະສິກຳທີ່ຖືກຜົນກະທົບຈາກພະຍາດລະດູການໃນຄັ້ງນີ້ ຍັງໄດ້ຮັບຟັງການລາຍງານຈາກບັນດາຄະນະອຳນາດການປົກຄອງບ້ານ ແລະ ປະຊາຊົນທີ່ຖືກຜົນກະທົບຈາກພະຍາດລະດູການ ເປັນຕົ້ນແມ່ນ ເຂົ້າອອກບົວ, ດ້ວງຫັກຄໍເຂົ້າ, ສາລີ, ໝາກຖົ່ວດິນ ບໍ່ໄດ້ມາດຕະຖານຕາມຄາດໝາຍທີ່ກຳນົດໄວ້ ແລະ ຜົນຜະລິດອື່ນໆ. ທັງນີ້ກໍເພື່ອເປັນການຊຸກຍູ້ຄົ້ນຄວ້າພິຈາລະນາເນື້ອໃນຍົກເວັ້ນການເກັບພາສີປະຈຳປີ. ເນື່ອງໃນໂອກາດດັ່ງກ່າວ, ທ່ານ ວັນນາ ເຮືອງແກ່ນທ່ານ ໄດ້ໃຫ້ໂອ້ລົມ, ໃຫ້ຄຳຄິດຄຳເຫັນ ແລະ ສຳພາດກັບນັກຂ່າວເມືອງຄຳໃຫ້ຮູ້ວ່າ. ໃນວັນທີ 18 ຕຸລາ 2025 ຢູ່ທີ່ນະຄອນຫຼວງວຽງຈັນ, ຜູ້ປະກອບການຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໄທ ໄດ້ຮ່ວມມືກັນເປີດບໍລິການສາມຜະລິດຕະພັນໃໝ່ ທີ່ມີຄວາມທັນສະໄໝໃນດ້ານນະວັດຕະກຳ ພາຍໃຕ້ຊື່ບໍລິສັດ ວັນວັນທີທີ ວັນວັນ ເທກແອນເທຣດ ໂດຍການເຂົ້າຮ່ວມຂອງປະລິນຍາເອກ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ທະນາວິນ ລາຕາເມທາ CEO ບໍລິສັດ ວັນວັນທີທີ, ມີບັນດາຜູ້ຕາງໜ້າຈາກການນຳພາກລັດ, ຜູ້ບໍລິຫານບໍລິສັດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ເກດສະດາ ກຸລະບຸດ ຄູ່ຮ່ວມທຸລະກິດຝ່າຍລາວ ແລະ ຜູ້ອຳນວຍການຝ່າຍບໍລິຫານຂອງ ວັນວັນທີທີ ໄດ້ກ່າວວ່າ, ບໍລິສັດ ວັນວັນທີທີ ຫຼື ວັນວັນ ເທກແອນເທຣດ ເປັນບໍລິສັດເຕັກໂນໂລຊີນ້ອງໃໝ່ທີ່ສ້າງຕັ້ງຂຶ້ນຈາກການຮ່ວມມືລາວ-ໄທ, ເຊິ່ງຖືວ່າເປັນບາດກ້າວສຳຄັນໃຫ້ກັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ຈະໄດ້ມີຜະລິດຕະພັນດິຈິຕອນສາມາດໃຊ້ງານໄດ້ຈິງ, ເຂົ້າເຖິງໄດ້ງ່າຍ ແລະ ມີລັກສະນະການພັດທະນາໂດຍອີງໃສ່ທ້ອງຖິ່ນເປັນຫຼັກ ທີ່ຈະໃຫ້ບໍລິການດ້ວຍສາມຜະລິດຕະພັນຫຼັກທີ່ອອກແບບມາເພື່ອຊ່ວຍທຸລະກິດ ແລະ ບຸກຄົນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ນຳໃຊ້ເຕັກໂນໂລຊີເພື່ອບັນທຶກປະສົບການ, ເຊື່ອມຕໍ່ເພື່ອສ້າງມູນຄ່າ ແລະ ສ້າງທັກສະໃໝ່ໆ ປະກອບມີ ລາວຄອນເນັກ ແພລດຟອມ ເວັບແອັບ ເປັນລະບົບສະສົມຄະແນນແຕ້ມລາງວັນຕ່າງໆ ທີ່ກ່ຽວຂ້ອງກັບໂປຣໂມຊັນຫຼັກສູດ AI ຮ່ວມກັບ PR Square ເປັນໂຄງການຝຶກອົບຮົມທີ່ເຂົ້າເຖິງໄດ້ງ່າຍ ເພື່ອເສີມສ້າງທັກສະດ້ານປັນຍາປະດິດ ແລະ Capture Booth ເປັນຕູ້ຖ່າຍຮູບແບບທັນສະໄໝ. ຜູ້ໃຊ້ສາມາດພິມຮູບທັນທີ ພ້ອມທັງຮັບຮູບດິຈິຕອນຜ່ານການສະແກນ QR Code ເຊິ່ງຄວາມມຸ່ງໝັ້ນຂອງບໍລິສັດແມ່ນຈະເນັ້ນການພັດທະນາໃຫ້ສອດຄ່ອງກັບລັກສະນະທ້ອງຖິ່ນ, ສ້າງຂຶ້ນມາໃຫ້ແທດເໝາະກັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວສະເພາະ, ເຊິ່ງສາມາດຮອງຮັບໄດ້ສອງພາສາ, ສາມາດໃຊ້ງານໄດ້ກັບອຸປະກອນພື້ນຖານ ແລະ ສ້າງມູນຄ່າໃຫ້ລູກຄ້າໄດ້ທັນທີ, ເປັນສິ່ງຈູງໃຈໃນການເພີ່ມຈຳນວນຄົນມາໃຊ້ບໍລິການຢູ່ສະຖານທີ່, ເພີ່ມການມີສ່ວນຮ່ວມ ແລະ ມີຂໍ້ມູນຜົນໄດ້ຮັບທີ່ສາມາດວັດແທກໄດ້. ໂອກາດນີ້ ປະລິນຍາເອກ ມະໂນທອງ ວົງໄຊ ໄດ້ມີຄຳເຫັນວ່າ ການຮ່ວມມືດັ່ງກ່າວນີ້ເປັນອີກບາດກ້າວໜຶ່ງທີ່ສຳຄັນລະຫວ່າງພາກເອກະຊົນລາວ ແລະ ໄທ ໃນການພັດທະນາເຕັກໂນໂລຊີເພື່ອຜົນປະໂຫຍດໃຫ້ກັບປະຊາຊົນ ແລະ ທຸລະກິດໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຖືວ່າເປັນບາດກ້າວທີ່ມີຄວາມໝາຍ ແລະ ມີຄວາມສຳຄັນຕໍ່ກັບຂົງເຂດວຽກງານການພັດທະນານະວັດຕະກຳດິຈິຕອນ ແລະ ເສດຖະກິດຂອງລາວ, ເຊິ່ງລັດຖະບານກໍຈະໄດ້ໃຫ້ການສະໜັບສະໜູນຕໍ່ກັບບັນດາໂຄງການຮ່ວມມືລະຫວ່າງພາກລັດ ແລະ ເອກະຊົນ ເພື່ອສົ່ງເສີມລະບົບນິເວດເຕັກໂນໂລຊີພາຍໃນປະເທດ. ສະບາຍດີ, ຂ້າພະເຈົ້າຊື່ວ່າ ເກດສະດາເນາະ ເຈົ້າ ເປັນຜູ້ບໍລິຫານ ຫຼືວ່າເປັນ MD ຂອງຝັ່ງ 11TT. ກະຖືວ່າພວກເຮົານີ້ເປັນບໍລິສັດເຕັກໂນໂລຊີເນາະ 11TT ຫຼືວ່າ One One Tech and Trade ແມ່ນການຮ່ວມມືກັນທັງຝັ່ງລາວ ແລະ ໄທ ໃນການນຳເຕັກໂນໂລຊີຕ່າງໆ ໂດຍສະເພາະແມ່ນເລື່ອງຂອງ AI ບໍ ເລື່ອງ creativity ໂດຍສະເພາະໂຕທີ່ສຳຄັນທີ່ສຸດຂອງມື້ນີ້ກໍຈະເປັນຂອງຝັ່ງທີມງານພາດເນີໄທເຮົາເນາະ ເອີ້ນວ່າ Lao Connect ທີ່ຮ່ວມກັນ ເພື່ອສ້າງລະບົບໃຫ້ ເອີ້ນວ່າໃຫ້ກັບ SME ຫຼືວ່າຜູ້ປະກອບການໂຕນ້ອຍໆ ສາມາດມີລະບົບ data ຫຼັງບ້ານ ມີລະບົບທີ່ໃກ້ຄຽງກັບລະບົບໃຫຍ່ໆ ກັບບໍລິສັດໃຫຍ່ໆໄດ້ ທີ່ມາໃຊ້ຢູ່ໃນລາວໄດ້. ອັນນີ້ກໍຖືວ່າເຮົາໃຊ້ຟຣີ ກໍຄືເປັນລະບົບ Lao Connect ກະດຽວໃຫ້ທຸກຄົນໄປຕິດຕາມເບິ່ງ. ເປົ້າໝາຍຂອງພວກເຮົາກໍແມ່ນວ່າ ເຮົາຢາກເປັນຂົວເຊື່ອມຕໍ່ໃນການນຳເອົາເຕັກໂນໂລຊີ ໂດຍສະເພາະຈາກພາກພື້ນ ແລ້ວກະຈາກເນັດເວີກທີ່ພວກເຮົາມີນີ້ແຫຼະ ເພາະວ່າທາງພວກເຮົາຄ່ອນຂ້າງມີເນັດເວີກທີ່ກວ້າງຂວາງ ແລ້ວກະມີ expertise ໃນດ້ານເຕັກໂນໂລຊີນີ້ ເພື່ອບາງສິ່ງບາງຢ່າງເຮົາບໍ່ຕ້ອງເລີ່ມຈາກສູນໃໝ່ທັງໝົດ ເຮົາອາດຈະນຳເຂົ້າມາ ແລ້ວກະມາຮ່ວມກັນ ເພື່ອ ຄິດຊະວ່າເຮົາຈາກທີ່ເຮົາຍ່າງຢູ່ ເຮົາຈະແລ່ນໄດ້ເລີຍ ໂດຍທີ່ບໍ່ຕ້ອງເລີ່ມຈາກສູນເນາະ. ອັນນີ້ກໍຄືເປັນວິໄສທັດຂອງພວກເຮົາ. ครับ ก็สวัสดีครับ ผมชื่อธนวินนะครับ เรียกว่าเต๋อก็ได้นะครับ ก็เป็น CEO ของ 11TT นะครับ จากที่เมื่อกี้คุณแคดดี้เนี่ยเขาได้พูดมาเนี่ย คือเรานำเสนอเทคโนโลยีสามส่วนนะครับ ส่วนที่หนึ่งคงเป็นเรื่องของงานอีเวนต์ โฟโต้บูธ แล้วก็การทำให้งานอีเวนต์มันครื้นเครงมากขึ้นนะครับ กับส่วนที่สองเนี่ยเป็นเรื่อง AI อย่างที่คุณแคดดี้บอกนะครับ ว่าเราอยากให้เอา AI เป็นให้คนตัวเล็กเนี่ยสามารถทำงานได้เหมือนคนตัวใหญ่นะครับ แล้วก็ส่วนที่สามเนี่ยคือตัวแอป Lao Connect นะครับ ที่เราเปิดให้ใช้ฟรี แล้วก็เราอยากจะเป็นศูนย์รวมข้อมูลนะครับ ที่ช่วยพัฒนาประเทศในอนาคตได้ แล้วก็ร้านค้าเล็กๆเนี่ยก็สามารถเข้ามาร่วมจอยกับเราได้ รวมไปถึงแบรนด์ใหญ่ๆในอนาคตเนี่ย ก็สามารถเข้ามาร่วมจอยกับเน็ตเวิร์กของเราได้นะครับ เพราะว่าเราไม่ได้ทำแยก เราทำมันรวมกันหมดเลย แล้วใครก็ใช้ได้ ทั้งลูกค้าก็ได้ privilege ที่ดี กลุ่มร้านค้าก็จะสามารถทำงานได้ มี data ที่เอาไปທຳງານໄດ້. ນອກຈາກນີ້ ທ່ານ ທານາວິນ ລາຕາເມທາ ຍັງໄດ້ເນັ້ນເຖິງຈຸດພິເສດຂອງການຮ່ວມມືຄັ້ງນີ້ວ່າ ການທີ່ແລກປ່ຽນຄວາມຮູ້ຂອງຊ່ຽວຊານລະຫວ່າງໄທ ແລະ ລາວ ທາງດ້ານໂຄງສ້າງດິຈິຕອນ ຮ່ວມກັນແມ່ນຈະສ້າງຄວາມເຂົ້າໃຈອັນເລິກເຊິ່ງກັບຕະຫຼາດທ້ອງຖິ່ນໄດ້ດີ, ເຊິ່ງເຮັດໃຫ້ພວກເຮົາບໍ່ພຽງແຕ່ຢູ່ໃນຈຸດທີ່ມີກ້າວໜ້າເທົ່ານັ້ນ, ແຕ່ມັນຈະເຮັດໃຫ້ເຮົາສາມາດພັດທະນາຜະລິດຕະພັນໃຫ້ແທດເໝາະທີ່ສຸດ ແລະ ໃຊ້ໄດ້ໃນຊີວິດຈິງ. ທ່ານນາງ ຫຼີປາເອຍ ຫຼີບົວປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ທັງເປັນກຳມະການກອງເລຂາ ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ໃຫ້ສຳພາດຕໍ່ສື່ມວນຊົນໃນວັນທີ 21 ຕຸລາ 2025 ກ່ຽວກັບການກະກຽມຄວາມພ້ອມຂອງກຳມະການກອງເລຂາ ງານມະຫະກຳກິລາແຫ່ງຊາດຄັ້ງທີ 12 ວ່າ ພາຍຫຼັງທີ່ໄດ້ມີຂໍ້ຕົກລົງວ່າດ້ວຍການແຕ່ງຕັ້ງກຳມະການຝ່າຍຕ່າງໆ, ທາງກຳມະການກອງເລຂາພວກເຮົາກໍໄດ້ເປັນຫຼັກໃນການລິເລີ່ມປະສານງານຮ່າງຂໍ້ຕົກລົງກັບພາກສ່ວນກຳມະການຝ່າຍຕ່າງໆ, ເຊິ່ງວຽກງານຫຼັກຂອງພວກເຮົາແມ່ນເປັນເສນາທິການໃຫ້ແກ່ຄະນະຮັບຜິດຊອບລະດັບຊາດ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12. ພ້ອມນີ້, ພວກເຮົາຍັງເປັນໃຈກາງ, ສູນກາງ, ປະສານງານກັບກຳມະການຝ່າຍຕ່າງໆ ເພື່ອອຳນວຍຄວາມສະດວກ, ເພື່ອຕິດຕາມຊຸກຍູ້ແຜນເຄື່ອນໄຫວວຽກງານຂອງກຳມະການແຕ່ລະຝ່າຍ. ພາຍຫຼັງທີ່ໄດ້ມີຂໍ້ຕົກລົງເລກທີ 02 ວ່າດ້ວຍການຕົກລົງແຕ່ງຕັ້ງກຳມະການຝ່າຍຕ່າງໆ, ກຳມະການກອງເລຂາເຮົາກໍແມ່ນໄດ້ເປັນຫຼັກໃນການລິເລີ່ມປະສານງານຮ່າງຂໍ້ຕົກລົງຕ່າງໆເນາະ ກັບພາກສ່ວນກຳມະການຝ່າຍຕ່າງໆ, ເຊິ່ງວຽກຫຼັກໆຂອງພວກເຮົາກໍແມ່ນເປັນເສນາທິການໃຫ້ແກ່ຄະນະຮັບຜິດຊອບລະດັບຊາດຈັດງານມະຫະກຳກິລາແຫ່ງຊາດຄັ້ງທີ 12. ພວກເຮົາຍັງເປັນໃຈກາງ ຫຼືວ່າສູນກາງໃນການປະສານງານກັບກຳມະການຝ່າຍຕ່າງໆ ເພື່ອອຳນວຍຄວາມສະດວກ ເພື່ອຕິດຕາມຊຸກຍູ້ແຜນເຄື່ອນໄຫວວຽກຂອງກຳມະການຝ່າຍຕ່າງໆ. ສຳລັບຂໍ້ສະດວກແມ່ນ ພວກເຮົາກໍມີຫຼາຍພາກສ່ວນທີ່ປະກອບຢູ່ໃນກຳມະການກອງເລຂາ ເຊັ່ນ ພວກເຮົາກໍຈະມີຜູ້ທີ່ມີປະສົບການໃນການຈັດງານກິລາມາກ່ອນເນາະ ຈາກກົມກິລາລະດັບສູງມາປະຈຳຢູ່ກຳມະການກອງເລຂາຂອງພວກເຮົາ ຈະມີຫ້ອງວ່າການນະຄອນຫຼວງເນາະ ເຊິ່ງເປັນຜູ້ທີ່ວ່າອຳນວຍຄວາມສະດວກ ແລະ ຊ່ວຍຂັບເຄື່ອນວຽກຕ່າງໆ ຢູ່ໃນກອງເລຂາພວກເຮົາ ແລະ ນອກນັ້ນກໍຍັງມີພະນັກງານຈາກພາກສ່ວນຕ່າງໆເນາະ ທີ່ມີຄວາມຮູ້ປະສົບການມາຊ່ວຍພວກເຮົາ ແລະ ພວກເຮົາກໍໄດ້ຮັບການຊີ້ທິດແນວທາງຈາກປະທານຈັດງານຢ່າງເປັນປົກກະຕິ. ມາຮອດປັດຈຸບັນ ພວກເຮົາກຳລັງຈັດຕັ້ງປະຕິບັດການກະກຽມຈັດງານ ເຊິ່ງມີຄວາມພ້ອມ 90 ກວ່າສ່ວນຮ້ອຍ, ເຊິ່ງໃນຕໍ່ໜ້າຈະໄດ້ຕິດຕາມການຝຶກຊ້ອມຂອງນັກສະແດງ, ກຳມະການເປີດປິດງານ, ລາຍການສະແດງຕ່າງໆ, ການປັບປຸງສ້ອມແປງສະໜາມ ແລະ ອື່ນໆ. ສຳລັບນັກກິລາແມ່ນຈະສົ່ງເຂົ້າຮ່ວມແຂ່ງຂັນທັງໝົດ 33 ປະເພດກິລາ ແລະ ມີຄວາມຄາດຫວັງເປັນເຈົ້າຫຼຽນຄຳໃນຫຼາຍປະເພດກິລາ. ສຳລັບນັກກິລາ ຫຼືວ່າກ້ອນນັກກິລານະຄອນຫຼວງວຽງຈັນຂອງພວກເຮົາ ຖືວ່າພວກເຮົາຈະສົ່ງເຂົ້າຮ່ວມການແຂ່ງຂັນທັງໝົດ 33 ປະເພດກິລາເລີຍ. ມັນຂຶ້ນນຳປະເພດກິລາເນາະ, ມີຫຼາຍປະເພດກິລາຫັ້ນ ນັກກິລາເຮົາກໍແມ່ນໄດ້ເຂົ້ານອນສູນຝຶກຊ້ອມເປັນປົກກະຕິ, ແຕ່ບາງປະເພດກິລາຫັ້ນກໍຈະແມ່ນຝຶກຊ້ອມຜ່ານມືຖື ຫຼືວ່າໄປຝຶກຊ້ອມຢູ່ສະຖານທີ່ໃດໜຶ່ງ ຕາມສະຫະພັນທີ່ເພິ່ນມີສະຖານທີ່ຝຶກຊ້ອມ, ແຕ່ກໍບໍ່ໄດ້ນອນເຂົ້າສູນ. ກຳລັງໃຈຂອງນັກກິລາຂອງພວກເຮົາກໍແມ່ນ 90 ກວ່າເປີເຊັນແລ້ວເນາະ. ພວກເຮົາກໍມີຄວາມຄາດຫວັງເປັນເຈົ້າຫຼຽນຄຳ. ມີຫຼາຍປະເພດກິລາເນາະ, ແຕ່ລະສະຫະພັນເພິ່ນກໍກຳນົດໄວ້ວ່າຢ່າງໜ້ອຍຕ້ອງໄດ້ເທົ່າໃດຫຼຽນຄຳ ຫຼືວ່າຕ້ອງໄດ້ເທົ່າໃດຫຼຽນຄຳຂຶ້ນໄປເນາະ, ກໍຖືວ່າແຕ່ລະສະຫະພັນຈະມີຄາດໝາຍສູ້ຊົນຂອງຕົນ. ສຳລັບການລະດົມແນວຄິດຂອງນັກກິລານະຄອນຫຼວງພວກເຮົາແມ່ນ ພວກເຮົາໄດ້ພະຍາຍາມສຶກສາແນວຄິດຂອງນັກກິລາຂອງພວກເຮົາໃຫ້ຍຶດໝັ້ນວ່າເຮົາມີຄວາມຮັກນະຄອນຫຼວງເນາະ, ພວກເຮົາຫັ້ນພາກພູມໃຈທີ່ເຮົາໄດ້ເປັນຄົນນະຄອນຫຼວງ. ສະນັ້ນ ຂ້າພະເຈົ້າຈຶ່ງຂໍຮຽກຮ້ອງມາຍັງບັນດາທ່ານນັກກິລາທັງຫຼາຍເນາະ ທີ່ເປັນຕົວແທນຂອງນັກກິລານະຄອນຫຼວງເຂົ້າແຂ່ງຂັນ. ຂໍໃຫ້ບັນດານັກກິລາຂອງພວກເຮົາຈົ່ງແຂ່ງຂັນດ້ວຍນ້ຳໃຈນັກກິລາ, ດ້ວຍຄວາມຮັກນະຄອນຫຼວງ, ດ້ວຍຄວາມເປັນມືອາຊີບ ທີ່ເຮົາເຮັດດ້ວຍຄວາມຮັບຜິດຊອບ. ຂ້າພະເຈົ້າຕາງໜ້າໃຫ້ແກ່ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ກໍຄືຕາງໜ້າໃຫ້ແກ່ກຳມະການກອງເລຂາ, ຂໍຮຽກຮ້ອງມາຍັງພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນ, ຂໍໃຫ້ພວກເຮົາໄດ້ຮ່ວມກັນເປັນເຈົ້າພາບທີ່ດີໃນການຮັບຕ້ອນ, ໃນການບໍລິການ ຫຼືວ່າການຮັກສາຄວາມເປັນລະບຽບຮຽບຮ້ອຍ, ຄວາມສະຫງົບ, ຮັກສາຄວາມສວຍສົດງົດງາມເນາະ. ກໍຂໍແຮງໃຈແຮງກາຍນຳບັນດາທ່ານເນາະ ປະກອບສ່ວນໃນການເປັນເຈົ້າພາບທີ່ດີ ສຳລັບນັກກິລາຂອງພວກເຮົາ ແລະ ຄູຝຶກ ກໍຂໍໃຫ້ຍຶດໝັ້ນໃນຫຼັກການກິລາ, ເຮັດແນວໃດໃຫ້ພວກເຮົາໄດ້ຮັບໄຊຊະນະ, ກໍຂໍຝາກຝັງນຳນັກກິລາຂອງພວກເຮົາເຈົ້າ. ສຳລັບງານມະຫະກຳກິລາແຫ່ງຊາດຄັ້ງທີ 12 ຈະໄດ້ເປີດຂຶ້ນຢ່າງເປັນທາງການໃນວັນທີ 15 ພະຈິກ 2025 ນີ້ ແລະ ຈະດຳເນີນການແຂ່ງຂັນຕະຫຼອດ 10 ວັນ ຈົນຮອດວັນທີ 25 ພະຈິກ 2025 ຈຶ່ງຈະປິດລົງ. ຍາທ່ານ ໄຊພອນ ໂສຕິທຳໂມ ເຈົ້າອະທິການວັດສັນຕິທຳມາລາມ ບ້ານດອນຕິ້ວ ໄດ້ກ່າວວ່າ ກະຖິນສາມັກຄີເປັນບຸນປະຈຳປີຂອງພຸດທະຊົນ ທີ່ໄດ້ຊາວພຸດມາຮ່ວມກັນສ້າງກຸສົນ ແລະ ຮ່ວມມືພັດທະນາວັດວາອາຮາມໃຫ້ສົມບູນຍິ່ງຂຶ້ນ. ເຊິ່ງງານບຸນກະຖິນສາມັກຄີໃນຄັ້ງນີ້ຈັດຂຶ້ນໃນວັນທີ 24 ແລະ 25 ຕຸລາ 2025 ໂດຍມື້ທີ 24 ເປັນມື້ຕັ້ງກອງກະຖິນ ແລະ ມື້ທີ 25 ເປັນມື້ຕັກບາດ ແລະ ຖວາຍກອງກະຖິນສາມັກຄີ. ດັ່ງນັ້ນຈຶ່ງເຊີນຊວນຊາວພຸດທຸກທ່ານມາຮ່ວມທຳບຸນດ້ວຍກັນ, ບໍ່ວ່າຈະດ້ວຍກຳລັງແຮງ ຫຼື ກຳລັງທາງທຶນ, ທຸກຢ່າງລ້ວນເປັນກຸສົນໃຫຍ່. ຈຸດປະສົງຫຼັກຂອງການຈັດງານບຸນໃນຄັ້ງນີ້ ແມ່ນເພື່ອລະດົມທຶນສ້າງທາງຄອນກຣີດອ້ອມວັດ ໃຫ້ສະດວກແກ່ການເຂົ້າອອກຂອງພໍ່ແມ່ປະຊາຊົນພາຍໃນບ້ານ ແລະ ຜູ້ທີ່ໃຊ້ເສັ້ນທາງນີ້, ພ້ອມທັງເປັນການສືບຕໍ່ປະເພນີອັນດີງາມຂອງພຸດທະສາສະໜາ ໃຫ້ຢູ່ຄູ່ຊາວລາວສືບໄປ. ຂໍຈະເລີນສຸກຈະເລີນພອນ ຍາດໂຍມສາທຸຊົນທັງຫຼາຍ. ມື້ນີ້ເນາະ ອາຈານໄດ້ມີໂອກາດໄດ້ຊິມາເວົ້າເລື່ອງບຸນກະຖິນເນາະ ໃຫ້ຍາດໂຍມໄດ້ຟັງ. ເວົ້າເຖິງຄວາມເປັນໄປເປັນມາຂອງບຸນກະຖິນນີ້ເນາະ, ເປັນບຸນທາງພະພຸດທະສາສະໜາ ຍາດໂຍມເດີ ເປັນພຸດທານຸຍາດ ຄືໄດ້ຮັບອະນຸຍາດຈາກອົງສົມເດັດພະຜູ້ມີພະພາກເຈົ້າ ເປັນມະຫາທານທີ່ຍິ່ງໃຫຍ່ ຫາບຸນອື່ນປຽບບໍ່ໄດ້. ຄັນກ່າວເຖິງບຸນກະຖິນນີ້ ອາຈານຂໍກ່າວຈັກສີ່ຂໍ້ເນາະ ໃຫ້ຍາດໂຍມໄດ້ຟັງໜ້ອຍໜຶ່ງ. ຄືບຸນກະຖິນນີ້ເປັນບຸນທີ່ຈຳກັດເວລາ ຄືປີໜຶ່ງແມ່ນໄດ້ເຮັດໄດ້ເທື່ອໜຶ່ງ ວ່າຊັ້ນຊະເນາະ. ເປັນເຮັດໄດ້ເທື່ອໜຶ່ງ ຄືຕັ້ງແຕ່ເດືອນ 11 ແຮມ 1 ຄ່ຳ ໄປຮອດເດືອນ 12 ແຮມ ອອກໃໝ່ 15 ຄ່ຳເນາະ ຖືວ່າເປັນມື້ສຸດທ້າຍ. ສະນັ້ນປີໜຶ່ງໄດ້ເຮັດບຸນກະຖິນເທື່ອໜຶ່ງນີ້. ອັນທີສອງ ຄືຈຳກັດຄາວ ຄືການຮັບກະຖິນຂອງແຕ່ລະວັດເນາະ ຖືວ່າປີໜຶ່ງໄດ້ຮັບເທື່ອໜຶ່ງ ບໍ່ແມ່ນໄດ້ຮັບຫຼາຍດອກຊີ້ນະເນາະ. ເຫຼືອນັ້ນກໍບໍ່ເປັນກະຖິນ. ແລະ ທີສາມ ຄືຈຳກັດຜູ້ຮັບເນາະ ຄືຜູ້ຮັບນີ້ກໍຕ້ອງເປັນຜູ້ທີ່ວ່າໄດ້ຢູ່ໃນວັດຈຳພັນສາທົ່ວໄຕມາດໃນອາວາດຖ້ວນ 3 ເດືອນຈຶ່ງຈະຮັບໄດ້ເນາະ. ແລະ ຈຳກັດຊະນິດເນາະ ຄືເປັນສັງຄະທານເນາະ. ບຸນກະຖິນເປັນສັງຄະທານ ບໍ່ໄດ້ທານສະເພາະເຈາະຈົງແກ່ຄູບາອາຈານ ຫຼື ພິກສຸຮູບໃດຮູບໜຶ່ງເນາະ. ນີ້ ສະນັ້ນເປັນມະຫາທານທີ່ຍິ່ງໃຫຍ່ ເອີ້ນວ່າເປັນສັງຄະທານ ຈຶ່ງມີພະລານິສົງ. ເພາະສະນັ້ນ ທາງວັດດອນຕິວຂອງເຮົາເນາະ ຫຼືວ່າວັດສັນຕິທຳມາຣາມ ວັດດອນຕິວ ບ້ານດອນຕິວເຮົາ ກະຈະໄດ້ມີການຈັດກອງມະຫາກະຖິນສາມັກຄີຂຶ້ນໜຶ່ງປາງ ຄືຕັ້ງແຕ່ເລີ່ມວັນທີ 24 ເປັນມື້ຕັ້ງ ແລະ 25 ເປັນມື້ທອດຖວາຍ ພ້ອມທັງກອງຕົ້ນກາລະພຶກ ບໍລິວານກະຖິນ ມີທັງໝົດ 599 ຕົ້ນເນາະ ຕົ້ນລະແສນ ຫຼືຕາມແຕ່ສັດທາຂອງຍາດໂຍມທີ່ຈະມາຮ່ວມ. ສຳລັບງານໃນເທື່ອນີ້ເນາະ ວັນທີ 24 ເປັນມື້ຕັ້ງ ຫ້າງຫາກະກຽມ, ວັນທີ 25 ເປັນມື້ທອດຖວາຍ ແລະ ໃນວັນທີ 25 ນັ້ນຈະໄດ້ມີການແຫ່ກອງມະຫາກະຖິນ ແລະກະຕົ້ນບໍລິວານກະຖິນ ອ້ອມພັດທະສີມາ, ຫຼັງຈາກນັ້ນກໍຊິໄດ້ທອດຖວາຍ. ດັ່ງນັ້ນ ອາຈານຈຶ່ງຂໍໂອກາດເຊີນຊວນຍາດໂຍມສາທຸຊົນທັງຫຼາຍ ທັງໃກ້ ແລະ ໄກ ທັງພາຍໃນ ແລະ ຕ່າງປະເທດ ຂໍເຊີນໄດ້ມາຮ່ວມບຸນຮ່ວມກຸສົນເປັນເຈົ້າພາບເຈົ້າສັດທາ ເພື່ອສົມທົບທຶນທີ່ຈະສ້າງອັນທາງຄອນກຣີດອ້ອມວັດທີ່ຍັງບໍ່ທັນແລ້ວ. ສະນັ້ນ ຖ້າວ່າຍາດໂຍມຜູ້ໃດມີໂອກາດຢາກມາຮ່ວມ ກໍຮຽນເຊີນຈະເລີນພອນ ມາຮ່ວມເປັນເຈົ້າພາບສັດທານຳກັນ. ກໍຂໍອຳນວຍອວຍພອນໄຊອັນປະເສີດໃຫ້ແກ່ຍາດໂຍມທີ່ຈະມາຮ່ວມໃນມື້ນີ້ ຈົ່ງມີແຕ່ສຸຂະພາບໃຫ້ສົມບູນ ຈະເລີນງອກງາມໄພບູນໃນທຸກໆດ້ານ ບໍ່ວ່າຈະເປັນທາງດ້ານການງານ ການເງິນ ທຸກຢ່າງໃຫ້ປະສົບຜົນສຳເລັດທຸກສິ່ງທຸກປະການ ທຸກທ່ານທຸກຄົນດ້ວຍເທີ້ນ. ນອກຈາກການຖວາຍກອງກະຖິນ, ທາງວັດຍັງເຊີນຊວນຜູ້ມີຈິດສັດທາຮ່ວມແຜ່ຕົ້ນກາລະພຶກ ແລະ ຈັດຕັ້ງໂຮງທານ ມອບນ້ຳໃຈ, ນ້ຳສົ້ມ, ນ້ຳຫວານ ຕາມກຳລັງສັດທາ ເພື່ອຮ່ວມທຳບຸນກຸສົນໃນງານ ແລະ ໃນໂອກາດດຽວກັນ ຍາທ່ານຍັງໄດ້ກ່າວອວຍພອນ ພ້ອມຂໍຜົນບຸນໃນຄັ້ງນີ້ ໃຫ້ອອກຕົນຍາດໂຍມມີຄວາມສຸກ, ຄວາມຈະເລີນຮຸ່ງເຮືອງ ແລະ ປະສົບແຕ່ຄວາມດີງາມຕະຫຼອດໄປ.